ລົງມາສອງສາມມື້ເນາະ ບໍ່ລະ ໂອ້ ເຈົ້າຢູ່ ເຈົ້າຢູ່ໂຕເຊຍໂດບໍ່? ຮູ້ຈັກກັບແກ້ວບໍ່? ແກ້ວເຂົາ ມັນມີຮ້ານອາຫານຍີ່ປຸ່ນແມ່ນບໍ່? ຢາກຖາມ ບັກຕົ້ມ ຄົນຫຼາຍໆ ບັກບິກກີມໍ ບັກລູກອີຕາເພັດ ໄທບ້ານສົມສະໜຸກ ເອົ້າ ເຂົາບໍ່ແກ້ກໍຍັງຮູ້ມັນໝົດນະ ເຂົາເອີຍ ອາດ ເຂົາເອີຍ ຈິງ ແກ້ວ ຄົນດັງສູງໜ້ອຍໜຶ່ງດອກ ຢ້ານເຈົ້າຮູ້ຢູ່ນະ ມັນມີຮ້ານຍີ່ປຸ່ນ ຄົນໄທບ້ານເຮົາ ເອົ້າ ບໍ່ໄດ້ຕະແຂກໄປ ໄອ້ເປັດອາມານະ ຮຽກເລີຍ ຖ້າໄປຟັງເພງນີ້ກໍຄືທອດສະມາຊິກເອັນດູເດີ ເພາະວ່າມັນບໍ່ຄ່ອຍຮູ້ຈັກກັນດີ ຮ້ານໄທຢູ່ ຮ້ານໄທ ທີ່ຈິງມີຫ້າຫົກ ຮ້ານ ບ້ານຂອງທ່ານຄູທາລາມັນທີວົງ ດຽວນີ້ເຫຼືອແຕ່ຮ້ານດຽວ ເພາະມີມາດາມ ເພາະວ່າໂຕນັ້ນມັນໄປຫາຕົ້ມຄົນ ການຊ່ວຍເຫຼືອ ໄດ້ຍິນແຕ່ແຟນ ເຈົ້າແມ່ນເດ້ ກີຕາມາແລ້ວ ຍວກຄົນໄປຊື້ດິນຢູ່ຟລໍຣິດາ ຕັ້ງແຕ່ຕອນສະໄໝ 80 ປາຍນະ ມັນບໍ່ດັງໂພດເວີຍ ບໍ່ນະ ບໍ່ໄດ້ດັງນະ ອັນນີ້ນະ ໂອ້ຍ ນີ້ບໍ່ເປັນໄດ້ໄໝ ກີຕາສັ້ນໆ ນ້ອຍ ໆ ຄວາມສຸກເນາະ ຂ້ອຍເຫັນເພິ່ນເວົ້າເກັ່ງຂະໜາດ ກ່ຽວແລ້ວ ກ່ຽວແລ້ວນີ້ ກ່ຽວແລ້ວນີ້ ຕ້ອງເປັນຄົນດຽວກັນນະ ນີ້ ຫົກ ເຈົ້າເພິ່ນມາຕໍ່ເຂົາ